ໂຮງໝໍມິດຕະພາບແຫ່ງ ສປປ ລາວ ຈະນຳໃຊ້ເຄື່ອງອຸປະກອນການແພດທີ່ທັນສະໄໝ. ລັດຖະບານລາວຈະມີລາຍຮັບ 3,000 ລ້ານໂດລາໃນປີ 2019. ການຮ່ວມມືພິເສດລະຫວ່າງ ສປປ ລາວ ແລະ ສັງຄົມນິຍົມຫວຽດນາມ. ສະບາຍດີທ່ານຜູ້ຊົມ, ຕາມຂ່າວຈາກ ສປປ ລາວ, ໃນວັນທີ 4 ມີນາ 2019 ທີ່ຜ່ານມາ, ໄດ້ມີພິທີເປີດການນຳໃຊ້ໂຮງໝໍມິດຕະພາບຫຼັງໃໝ່ ທີ່ນະຄອນຫຼວງວຽງຈັນ, ພາຍຫຼັງທີ່ການກໍ່ສ້າງຕັ້ງແຕ່ເດືອນກໍລະກົດປີ 2015 ແລະ ໄດ້ສຳເລັດໃນເດືອນຕຸລາປີ 2018. ຕຶກຫຼັງໃໝ່ດັ່ງກ່າວເປັນຕຶກສີ່ຊັ້ນ ຢູ່ໃນເນື້ອທີ່ປຸກສ້າງທັງໝົດ 17,660 ຕາແມັດ ແລະ ບັນຈຸ 308 ຕຽງ, ລວມມູນຄ່າກໍ່ສ້າງພ້ອມຕິດຕັ້ງເຄື່ອງຈັກ ແລະ ອຸປະກອນການແພດຄົບຊຸດ ເປັນມູນຄ່າ 112,880,000 ຢູໂຣ, ໂດຍເປັນທຶນກູ້ຢືມດອກເບ້ຍຕ່ຳຈາກລັດຖະບານປະເທດອອສຕຣິດ, ກໍ່ສ້າງໂດຍບໍລິສັດວາແມັດຈາກປະເທດອອສຕຣິດເອງ, ປະກອບມີຕຶກນອນຄົນເຈັບ, ກວດສຸຂະພາບເຂດນອກ, ຫ້ອງຜ່າຕັດ, ສູນລວມເສັ້ນເລືອດໃນຫົວໃຈ, ສູນສ່ອງກະເພາະລຳໄສ້, ຜ່າຕັດທ້ອງໂດຍໃຊ້ທໍ່, ພະແນກສຸກເສີນ. ທ່ານ ສະໜອງ ທອງຊະນະ ຜູ້ອຳນວຍການໂຮງໝໍມິດຕະພາບກ່າວວ່າ, ໂຮງໝໍມິດຕະພາບຈະນຳໃຊ້ເທັກໂນໂລຊີ ແລະ ອຸປະກອນການແພດທີ່ທັນສະໄໝ ເປັນຜູ້ທຳອິດໃນນະຄອນຫຼວງວຽງຈັນ ແລະ ຈະໄດ້ຝຶກອົບຮົມບຸກຄະລາກອນແພດໃນໄລຍະ 24 ເດືອນ ພາຍຫຼັງທີ່ມອບຮັບໂຮງໝໍນີ້ໃຫ້ແກ່ ສປປ ລາວ. ສະບາຍດີ. ສະບາຍດີທ່ານຜູ້ຊົມ, ລັດຖະບານແຫ່ງ ສປປ ລາວ ຄາດໝາຍຈະໄດ້ຮັບລາຍໄດ້ປະຈຳປີ 2019 ປະມານ 26,305 ລ້ານກີບ, ຊຶ່ງເທົ່າກັບ 3,000 ລ້ານໂດລາສະຫະລັດ. ດັ່ງທ່ານ ດອກເຕີ ຈະເລີນ ຢາປາວເຮີ ໂຄສົກປະຈຳຫ້ອງການລັດຖະບານ ໄດ້ກ່າວຕໍ່ກອງປະຊຸມຖະແຫຼງຂ່າວໃນເດືອນກຸມພາ 2019 ທີ່ຜ່ານມາວ່າ, ລັດຖະບານຕ້ອງເກັບລາຍຮັບໃນ 3 ເດືອນຕົ້ນປີ 2019 ໃຫ້ໄດ້ 25% ຂອງຈຳນວນຄາດໝາຍລາຍໄດ້ດັ່ງກ່າວ, ຫຼື ຢ່າງໜ້ອຍທີ່ສຸດກໍໃຫ້ໄດ້ 20% ຂອງລາຍຮັບປະຈຳປີ. ແຫຼ່ງລາຍຮັບປະຈຳປີກໍຈະໄດ້ມາຈາກຊັບສິນ, ທຸລະກິດ, ຫຸ້ນສ່ວນຂອງລັດ ແລະ ບັນດາຫົວໜ່ວຍທຸລະກິດຈາກພາສີອາກອນ, ລວມທັງພາສີຄ່າທາງ ແລະ ອື່ນໆ. ທ່ານ ຢາປາວເຮີ ຍັງກ່າວອີກວ່າ, ປັດຈຸບັນກະຊວງການເງິນໄດ້ຮ່ວມກັບທະນາຄານການຄ້າ ເພື່ອເປັນທາງເກັບລາຍຮັບ ຫຼື ໃຫ້ບຸກຄົນ ຫຼື ຫົວໜ່ວຍທຸລະກິດທຸກພາກສ່ວນຊຳລະຈ່າຍໃຫ້ລັດຖະບານໂດຍຜ່ານທະນາຄານການຄ້າ. ສະບາຍດີທ່ານຜູ້ຊົມ, ການຮ່ວມມືລະຫວ່າງສອງລັດຖະບານ ສປປ ລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ນັບມື້ນັບຂະຫຍາຍຕົວໃນທຸກດ້ານ, ບົນພື້ນຖານຄວາມສະເໝີພາບ, ຕ່າງຝ່າຍຕ່າງມີຜົນປະໂຫຍດ ແລະ ນັບຖືອະທິປະໄຕລະຫວ່າງສອງຊາດ. ດັ່ງທ່ານ ຫງວຽນ ຟູຈອງ ເລຂາທິການໃຫຍ່ພັກຄອມມູນິດຫວຽດນາມ, ປະທານປະເທດແຫ່ງສັງຄົມນິຍົມຫວຽດນາມ ໄດ້ພົບກັບທ່ານ ບຸນຍັງ ວໍລະຈິດ ປະທານປະເທດແຫ່ງ ສປປ ລາວ ໃນມື້ວັນທີ 24-25 ກຸມພາ ປີ 2019 ທີ່ນະຄອນຫຼວງວຽງຈັນ. ທັງສອງທ່ານໄດ້ລົງນາມສັນຍາຮ່ວມມືກັນຫຼາຍດ້ານ ເຊັ່ນ ດ້ານພະລັງງານໄຟຟ້າ ແລະ ບໍ່ແຮ່, ຊັບພະຍາກອນທຳມະຊາດ, ຂໍ້ມູນຂ່າວສານ, ໂຄງການວິທະຍາສາດເທັກໂນໂລຊີ ແລະ ອື່ນໆ. ພ້ອມນັ້ນຍັງມີໂຄງການສ້າງຕຶກສະພາປະຊາຊົນແຫ່ງ ສປປ ລາວ ຊຶ່ງເປັນທຶນຊ່ວຍເຫຼືອລ້າຈາກສາທາລະນະລັດສັງຄົມນິຍົມຫວຽດນາມ. ນີ້ຄືການສະແດງເຖິງການພົວພັນທີ່ມີມູນເຊື້ອທີ່ດີລະຫວ່າງສອງຊາດ ລາວ-ຫວຽດນາມ. ສະບາຍດີ.